ລາວນະທຳງານຢູ່ກຸງເທບທຸກຄົນເນາະ. ລ່າສຸດທີ່ຈະເກີດເຫດການເສຍຊີວິດນະ ຄືເມຍເພິ່ນນີ້ນະ ເອົາລູກນະໄປຫາພໍ່ ໄປຢາມພໍ່ເນາະ. ທາງຄອບຄົວບໍ່ມີການປະຮ້າງກັນ ຜົວເມຍເຂົາເຈົ້າກໍຍັງຖືກກັນດີ ເໝືອນແບບວ່າເມຍຢູ່ບ້ານລ້ຽງລູກນະທຸກຄົນ ດ້ວຍຄວາມລຳບາກເນາະ ເມຍຢູ່ບ້ານກໍລ້ຽງລູກເນາະແມ່ເນາະ. ຕຳສາດເນາະ ຕຳສາດ ເອົາມາໃຫ້ເບິ່ງແດ່ ເພິ່ນຕຳສາດນະ ເພິ່ນເອົາມາຝາກແມ່ສົ້ມນະ ເພິ່ນຝາກແມ່ສົ້ມນະ ໄດ້ຕຳສາດແບບນີ້. ແມ່ຢູ່ເຮືອນນີ້ເພິ່ນກໍຕຳສາດວ່າຊີ້ຊະທຸກຄົນເນາະ. ນີ້ເພິ່ນເອົາມາຝາກແມ່ສົ້ມເນາະ ນີ້ທຸກຄົນເນາະ ນີ້ສາດແບບນີ້ລະເພິ່ນຕຳເນາະ. ຜູ້ລາວເສຍຊີວິດນະ ລາວກະຕຳສາດນີ້ແຫຼະເນາະ ເພິ່ນກະບໍ່ໄດ້ຢູ່ໃດ ທຸກຄົນດຸ ແມ່ຫຍັງຄອບຄົວເຂົາເຈົ້າດຸໃດ ຫາຢູ່ຫາກິນຕາມທຳມະຊາດເນາະແມ່ເຖົ້າເນາະ. ມາຕຳສາດນີ້ແຫຼະຂາຍ ແລ້ວໃຫ້ຜົວນະໄປທຳງານກຸງເທບ ຜົວກະສົ່ງເງິນມາໃຫ້ຄອບຄົວແຕ່ລະເດືອນເນາະແມ່ເນາະ. ຄ່າໃຊ້ຈ່າຍລູກລາວກະສົ່ງມາເບິດເນາະ. ແລ້ວວ່າລູກນະຄິດຮອດພໍ່ແຮງ ກະເລີຍພາລູກນະໄປຢາມຜູ້ນ້ອຍນະ ກັບເຜິ້ງນະ ມາພີ່ລູກ ກະເລີຍພາຜູ້ນ້ອຍນີ້ໄປຢາມພໍ່ເພິ່ນຢູ່ກຸງເທບ. ພໍຂາກັບມານະ ກະເກີດເຫດການຄືທຸກຄົນເຫັນເນາະ. ໂດຍລວມແລ້ວລາວກະມີພະຍາດຢູ່ແມ່ນບໍ່ແມ່? ພະຍາດເນາະ ມີພະຍາດ ແຕ່ກະເປັນພະຍາດທີ່ບໍ່ໄດ້ຊິແບບນອນ ຫຼືວ່າບໍ່ໄດ້ປິ່ນປົວອະລິອະລໍ ເປັນພະຍາດທີ່ແບບໄປໆມາໆແມ່ນບໍ່? ອໍ ເປັນ ຄັນຊິເວົ້າແລ້ວວ່າໄປກະທັນຫັນວ່າຊີ້ຊະ. ທາງຄອບຄົວເຂົາເຈົ້າກະບໍ່ໄດ້ ວ່າຊິວ່າຮັບບໍ່ໄດ້ຫັ້ນລະທຸກຄົນ ວ່າຊີ້ແຫຼະ. ບໍ່ໄດ້ຄິດວ່າຈະເປັນແບບນັ້ນ ເພາະວ່າລາວກໍບໍ່ໄດ້ໂຊຫັ້ນນະ ລາວກໍໄປໆມາໆຢູ່ ກໍເປັນພະຍາດປະຈຳໂຕ ກໍຄືເຮົາເຈົ້າຂ້ອຍ ຄືແມ່ສົ້ມນີ້ກະເປັນພະຍາດກະເພາະ ຄືແມ່ສົ້ມເປັນນີ້ ສ່ວນຕົວແມ່ສົ້ມກໍເປັນກະເພາະຈັ່ງຊີ້ນະ ກໍກິນຢາກໍຫາຍເນາະແມ່ເນາະ. ໃຊ່ ແຕ່ວ່າລາວນັ້ນເປັນກະເພາະ ແລ້ວກໍເປັນຫຍັງແດ່ເກາະ? ບີບໍ? ເປັນບີຕົງ ເປັນບີຕົງນຳເນາະ. ອໍ ຜ່ານມາກໍກິນຢາຮັກສາຢູ່ເນາະ. ກິນຢາຕະຫຼອດ ເຈັບກໍໄປກວດກິນຢາ. ອໍ ກິນຢາ ໄປໂຮງໝໍຢູ່ ກິນຢາຢູ່ ກໍບໍ່ຄິດວ່າເພິ່ນຈະເສຍຊີວິດແນວນັ້ນທຸກຄົນ ແລະ FC ຫຼາຍຄົນ ຫຼືວ່າຄົນທີ່ດູຕົນສົງສານນ້ອງເຜິ້ງເນາະ ກັບອ້າຍໄພນີ້ ຫຼາຍໆຄົນກໍວ່າ ອຸ້ຍ ແມ່ສົ້ມ ຂ້ອຍຢາກເອົາໄປລ້ຽງ ຂ້ອຍຢາກຮັບລ້ຽງເພິ່ນເດ້ ຂ້ອຍດູຕົນສົງສານເພິ່ນເນາະ. ຢາກຈະບອກວ່າແມ່ເຖົ້າເພິ່ນນະບໍ່ໄດ້ໃຫ້ເດີທຸກຄົນເດີ ເພິ່ນຈະລ້ຽງເອງເນາະແມ່ເຖົ້າເນາະ ວ່າຊີ້ຊະ. ບໍ່ເຫັນລູກແລ້ວກໍຍັງເຫັນຫຼານ ເພິ່ນວ່າ ຄຳນີ້ເນຍ ມັນຕຳໃຈແມ່ສົ້ມແລ້ວເນາະ ມັນຕຳໃຈແມ່ສົ້ມ ຄືວ່າບໍ່ເຫັນແມ່ນະ ບໍ່ເຫັນລູກແລ້ວ ຍັງເຫັນຫຼານເນາະ. ແມ່ນ ແລ້ວມັນຕຳໃຈວ່າຊິບໍ່ໃຫ້ແລ້ວ ມັນເປັນງານທີ່ຕຳໃຈແມ່ສົ້ມທີ່ສຸດເລີຍວ່າ ຫຼາຍຄົນຊິວ່າໃຫ້ຂ້ອຍເອົາໄປລ້ຽງຊາລູກເຈົ້າ ແມ່ສົ້ມຢາກຈະບອກວ່າ ໃຜກໍຮັກລູກຮັກຫຼານເບິດທຸກຄົນ ໄປບໍ່ໄດ້. ຄິດເຫັນວ່າຂະໜາດຄົນຂໍທານເຂົາຍັງເອົາລູກເຂົາຫິ້ວແອວໄປຫັ້ນນະ ບໍ່ຢາກໃຫ້ໃຜໄດ້ສ່ຳໜຶ່ງນະ ເວົ້າອີ່ຫຼີ. ແຕ່ໄດ້ຍິນແມ່ລາວເວົ້າກັບແມ່ສົ້ມວ່າ ໃຫ້ບໍ່ໄດ້ລູກ ທຸກຍາກກໍຊິລ້ຽງເອົາ ແມ່ສົ້ມເຂົ້າໃຈເລີຍເນາະ. ຢາກໃຫ້ທຸກຄົນສະບາຍໃຈເນາະວ່າແມ່ເພິ່ນບໍ່ໃຫ້ເນາະ ລາວກໍຢາກລ້ຽງເອງ ບໍ່ເຫັນລູກແລ້ວກໍຍັງເຫັນໜ້າຫຼານນີ້ແຫຼະທຸກຄົນ. ເວົ້າແບບນີ້ຊະເນາະ ກໍຂອບໃຈ ເພິ່ນວ່າຂອບໃຈເບິດທຸກຄົນເດີເນາະ ທີ່ສົງສານ ທີ່ຮູ້ຕົນເນາະ. ເບື້ອງຕົ້ນນະ ແມ່ສົ້ມຄິດວ່າແມ່ສົ້ມຈະຊິລົງມາດີບໍ່ເນາະ ແມ່ສົ້ມເອງກໍວຽກຫຼາຍແຮງເດ້ ຈະລົງມາບໍ່ ເພາະວ່າແມ່ສົ້ມກໍບໍ່ໄດ້ຕິດຕໍ່ໂດຍຕົງ ດ້ວຍຄວາມທີ່ຢາກຊ່ອຍນະ ບໍ່ໄດ້ໂທຫາແມ່ເລີຍເນາະແມ່ເນາະ ບໍ່ໄດ້ໂທຫາອ້າຍເອື້ອຍນ້ອງເນາະ ຄືແມ່ສົ້ມບໍ່ໄດ້ຕິດຕໍ່ຫາອ້າຍເອື້ອຍນ້ອງ ບໍ່ຫຍັງເລີຍ ແມ່ສົ້ມຄິດແຕ່ວ່າຢາກຊ່ອຍ ແມ່ສົ້ມກໍໂອນໄປຊ່ອຍຄ່າໂລງເລີຍ ແລ້ວກໍແລ້ວ ຈົນມາມື້ນີ້ແມ່ສົ້ມກໍໄດ້ເຂົ້າມາຫາເພິ່ນເນາະທຸກຄົນ. ແລ້ວກໍອີກເລື່ອງໜຶ່ງທີ່ຫຼາຍຄົນໂຈມຕີທາງຄອບຄົວເພິ່ນເນາະ ທີ່ທາງອັນນ້ອງສາວເພິ່ນເວົ້າໃຫ້ແມ່ສົ້ມຟັງ ເວົ້າແລ້ວກໍໄຫ້ ເວົ້າແລ້ວກໍໄຫ້ ກໍຄືວ່າ ທາງຄອບຄົວນີ້ຄືຊິບໍ່ເສຍໃຈເນາະ ລູກຕາຍຄືຊິບໍ່ໄຫ້ເລີຍທຸກຄົນ. ບໍ່ມີໃຜບໍ່ເສຍໃຈເນາະ ເສຍລູກໄປ ເສຍອ້າຍເອື້ອຍນ້ອງໄປ ເສຍໃຈເບິດທຸກຄົນ. ຕ່າງແຕ່ວ່າສະຖານະການທີ່ຖ່າຍຮູບ ເຮັດຄລິບ ມັນບໍ່ໄດ້ໄຫ້ຊື່ໆ. ບາງຄົນນະ ຄວາມໄຫ້ນະ ມັນຢູ່ໃນໃຈນີ້ ນ້ຳຕານະ ມັນຕົກລົງໄປທາງໃນ ມັນກະອັກໄປເບິດ. ຄືແມ່ລາວຍັງກິນເຂົ້າບໍ່ລົງ. ແມ່ສົ້ມມານະ ແມ່ສົ້ມໃຫ້ລາວກິນເຂົ້ານະ ລາວກິນເຂົ້ານຳແມ່ສົ້ມນະສາມຄຳນີ້ ປະມານສາມຄຳ. ກິນບໍ່ລົງ ບໍ່ມີໃຜບໍ່ຮູ້ ບໍ່ຢາກໃຫ້ທຸກຄົນໄປຄອມເມັນໄປໃນທາງທີ່ເຫັນພາບພາບດຽວ ຫຼືເຫັນຄລິບຄລິບດຽວ. ບາງຄັ້ງເຂົາເຈົ້າໄຫ້ຈົນມັນບໍ່ມີແຮງຈະໄຫ້ແລ້ວເນາະ ຢາກໃຫ້ເຂົ້າໃຈຕາມນີ້. ຂະໜາດມານີ້ໄຫ້ໃສ່ກັນນີ້ ສາມລອບ ສີ່ລອບແລ້ວໄຫ້ນະ ໄຫ້ກອດກັນສາມສີ່ລອບແລ້ວທຸກຄົນ. ຢາກໃຫ້ທຸກຄົນໃຫ້ກຳລັງໃຈຊະ ກໍມີແຕ່ສົ່ງວິນຍານເພິ່ນໄປສູ່ສຸຄະຕິເນາະ. ຄືມື້ທີ່ເອົາສົບມານັ້ນ ກໍຕ້ອງໄດ້ ຈຳເປັນຕ້ອງໄດ້ເອົາປ່າຊ້າເລີຍເນາະ ເພາະວ່າບໍ່ໄດ້ເອົາເຂົ້າມາວັດ ຫຼືບໍ່ໄດ້ເອົາເຂົ້າມາບ້ານນັ້ນແຫຼະເນາະ ມັນເອົາເຂົ້າມາບໍ່ໄດ້ເນາະ ກໍຕາມຮີດຕາມບ້ານເພິ່ນເນາະ ກໍຕ້ອງໄດ້ເອົາໄປເຜົາເລີຍໃນມື້ນັ້ນເລີຍ ເພາະວ່າຖືກມື້ວັນສິນດັບແດ່ເນາະທຸກຄົນ. ເລື່ອງກໍປະມານນັ້ນເລີຍເນາະ. ແລະສຳລັບຄົນທີ່ຄອມເມັນຂຶ້ນມາແມ່ນບໍ່ ມີບໍ່ແອດມິນ? ຄອມເມັນຂຶ້ນມາເນາະວ່າ ຄອມເມັນໃຫ້ແມ່ສົ້ມຂາຍສິນຄ້າ ຫຼືວ່າອີ່ຫຍັງ ແມ່ສົ້ມຕ້ອງຂໍໂທດເດີທຸກຄົນເດີ. ອັນນີ້ມັນເປັນຄລິບທີ່ໂສກເສົ້າ ຫຼືວ່າມັນເປັນຄວາມເສຍໃຈເນາະ ມັນເປັນຄວາມເສຍໃຈ ແມ່ສົ້ມບໍ່ສາມາດທີ່ຈະເອົາສິນຄ້າມາໂຊ ບໍ່ສາມາດທີ່ຈະເອົາສິນຄ້າມາຂາຍໃຫ້ທຸກຄົນໄດ້ເນາະ. ມີແຕ່ວ່າໃຜຢາກຊັບພອດແມ່ສົ້ມກໍເຂົ້າໄປເບິ່ງໜ້າໂປຣໄຟລ໌ແມ່ສົ້ມເອົາ. ຖ້າຈະໃຫ້ແມ່ສົ້ມມາຂາຍ ຫຼືວ່າຖາມລາຄາສິນຄ້າຢູ່ນີ້ມັນບໍ່ເໝາະເນາະ ແມ່ສົ້ມຄິດວ່າມັນບໍ່ເໝາະສົມປານໃດເນາະ. ແມ່ສົ້ມຂໍອະນຸຍາດບໍ່ເອົາສິນຄ້າມາຂາຍກັນລະກັນ. ຄລິບນີ້ແມ່ສົ້ມແຄ່ມາເລົ່າເລື່ອງ ແຄ່ມາໃຫ້ກຳລັງໃຈ ມາອົບອຸ່ນເນາະ ໃຫ້ແມ່ລາວມີກຳລັງໃຈຂຶ້ນທີ່ສູນເສຍ. ສຳລັບສິນຄ້າ ໃຜຢາກອຸດໜູນກໍເຂົ້າໄປເບິ່ງວ່າແມ່ສົ້ມຂາຍຫຍັງກັນລະກັນເນາະ.